ສະບາຍດີໝູ່ເພື່ອນທຸກຄົນນະ, ມື້ນີ້ຈະພາມາປັບກົງເຕີໂມງເນາະ, ໂມງຂອງລົດພອດໂຕທູເນາະ, ປີ 2004 ຂອງເພິ່ນ ເປັນຈັກອິນເຕີຄູເລີເດີ ພອດໂຕທູ. ເຮົາຈະມາເບິ່ງວິທີການປັບນີ້ເນາະ, ປັບໂມງຕົວນີ້ເນາະ. ທຳອິດມັນຈະເຫັນປຸ່ມເນາະ, ປຸ່ມຕົວຈາກຊ້າຍມືກັບຕົວຂວາມືນີ້ ເຮົາຈະມາປັບຕົວນີ້. ຕົວຊ້າຍມືນີ້ແມ່ນປັບໂມງ, ຕົວນີ້ລະແມ່ນປັບຣີເຊັດຕົວນີ້ເນາະ. ການເດີນທາງເຮົາຕັ້ງກິໂລ ກິໂລແມ່ນຫຍັງໄດ້ເນາະ, ເຮັດທຣິບ A ທຣິບ B ໄດ້ເນາະ ຕົວນີ້ເນາະ, ຕົວມືນີ້ເນາະ. ເຮົາຈະມາປັບໂມງເນາະ. ເອົາ ສົມມຸດເຮົາຈະປັບໃຊ້ເວລາຕົວຈິງຊະເນາະ. ເອົາ ຕອນນີ້ເວລາ ເຮົາຈະປັບອັນຫົວໜ່ວຍໂມງກັນເດີ. ຕອນນີ້ເຮົາມັນ 5 ໂມງເນາະ, 5 ໂມງປາຍ 5 ໂມງ 6 ໂມງຫຍັງ ເຮົາຈະປັບໄປນັ້ນ. ເຮົາຈະໝູນຊ້າຍເດີ, ໝູນຊ້າຍ ເຂົາວ່າປັບຕົວເລກ ຕົວຫົວໜ່ວຍໂມງນີ້ ບິດມາທາງຊ້າຍນີ້ປຶບ ດັງແກັກໆ ລະແມ່ນລະ. ປັບໄປລະ ປັບໄປຕາມທີ່ເຮົາ ໂມງທີ່ເຮົາທີ່ຕ້ອງການເນາະ. 5 ໂມງເນາະ ບາດນີ້ ຄັນບິດມາທາງຂວາ ທາງເຂັມນາລິການີ້ເນາະ. ຂໍອະໄພເດີຄັນວ່າເວົ້າບໍ່ຊັດເຈນ, ອັນນີ້ພະຍາຍາມອະທິບາຍ ເພາະວ່າກໍພະຍາຍາມອະທິບາຍໃຫ້ມັນຊັດເຈນນັ້ນແຫຼະ, ກຳລັງຝຶກເວົ້າຝຶກນັ້ນຢູ່. ເຮົາບິດໄປເນາະ, ບິດມາທາງນີ້ເລີຍເນາະ, ປຶບ ນີ້ເລີຍ. ເຮົາຢາກໄດ້ຈັກວິ ຈັກວິ ຕາມໂມງເຮົາແຫຼະ, ເຮົາບິດເອົາ ບິດໄປຊີ້ເລີຍເນາະ, ບິດໄປຈົນໃຫ້ມັນໄດ້ຕ້ອງການ. ປຶບ ປຶບ ປຶບ. 52 ເນາະ, ໂອເຄ ປຶບ ແລ້ວກໍແລ້ວເລີຍທຸກຄົນ, ບໍ່ໄດ້ມີຫຍັງອີກ, ເຮົາບໍ່ຕ້ອງໄປກົດຫຍັງອີກເລີຍ. ກະມີແຕ່ເທົ່ານີ້ແຫຼະເນາະ. ສ່ວນປຸ່ມທາງຂວານີ້ກໍເປັນປຸ່ມນັ້ນເນາະ, ປຸ່ມທຣິບເນາະ. ອັນນີ້ທຣິບ A ເດີທຸກຄົນ, ນີ້ກໍທຣິບ B ເນາະ, ນີ້ກໍຕົວລວມ ກິໂລແມັດລວມເນາະ. ກໍຊິປະມານນີ້ເດີທຸກຄົນ, ຄ່າວໆເນາະ, ລົດຂ້ອຍກຳລັງໄປ.